ເອົາ ລອງເບິ່ງອີກດູຫະ. ເຮັດຊີດູ ເຮັດຊີ ເຮັດຊີແບບວ່າມັນເມົານະ. ເຮັດ ເອົາບໍ່ ຂອງເຈົ້າຂາດຢູ່ບໍ່? ຮະ ເອົາບໍ່? ໃສ່ນຳກັນ ຊື້ກາວຕາຊ້າງມາໃສ່ກ່ອນພີ່ນ້ອງ ເພາະມັນງະແຕ່ໂຕນີ້ຊື່ໆນະ. ບໍ່ຫຍິບໃຫ້ບໍ່? ອັນສາວໝູ່ ຮະ ໝູ່ກັນ ອັນມາຫາເຈົ້າມື້ນັ້ນຫັ້ນໃດ. ໂດຍ. ອໍ ໃຜນະ? ອີຫຼ້ານ້ອຍກັບ ຈັກເອື້ອຍຫຍັງຜູ້ໜຶ່ງນະ. ໂອ້ຍເນາະ ດີແຕ່ວ່າມາຮອດຈອດເຖິງ ມາລົດຫຼຸດເບິດເລີຍພີ່ນ້ອງເອີຍ ພຸ້ນ ເກີນໄປເນາະ ຫາກໍຊື້ໄດ້ອາທິດປາຍນີ້ແຫຼະນີ້ນະ ປານນັ້ນວ່າດີແທ້ດີວ່າ 350,000 ກີບພຸ້ນເດ້ນີ້ພີ່ນ້ອງ 500 ກວ່າບາດ. ຮ້ານດຽວກັບຂ້ອຍຈ້ະ. ແຕ່ວ່າຫາກອັນ ຈັ່ງຊີ້ແຫຼະນີ້ເນາະ ຢືມດູກ່ອນນ້ອງສອນມາ ປ່ຽນກັນບໍ່ ເຮົາເກີບເຮົາ ປ່ຽນກັນບໍ່? ໂອ້ ຂອງລາວບັດເປັນໜາມເນາະ. ໂອ້ ນັ່ງລົງກ່ອນເບິ່ງ. ເທົ່າໃດຂອງເຈົ້າຊື້ເກີບເຈົ້າ? 80. 80,000. ໂດຍ. ຂອງຂ້ອຍ 350,000 ບັດສູ້ຂອງລາວບໍ່ໄດ້ພີ່ນ້ອງເອີຍ ອ້າເບິດເລີຍ. ອໍ ມືດຢູ່ບໍ່ ບໍ່ບຸນ? ໄດ້ຢູ່ເນາະ. ເອົາ ດຽວອັນນີ້ສ້ອມແຊມໂຕນີ້ກ່ອນພີ່ນ້ອງເອີຍ. ເອົາບໍ່ ຂອງເຈົ້າຂາດຢູ່ບໍ່? ຮະ ເອົາບໍ່? ໃສ່ນຳກັນ ຊື້ກາວຕາຊ້າງມາໃສ່ກ່ອນພີ່ນ້ອງ ເພາະມັນງະແຕ່ໂຕນີ້ຊື່ໆນະ. ບໍ່ຫຍິບໃຫ້ບໍ່? ຄົນບໍ່ໄດ້ຫຍິບໄດ້ບໍ່ບຸນ? ຕາມຫຼັກເພິ່ນຊິຫຍິບເລີຍ ເນາະ. ແລ້ວຍັງວ່າອັນນັ້ນນະ ໂອ້ ບໍ່ລອດດອກ ມັນປືນໄປແນວນີ້ ອັນນີ້ເນາະ. ໂອ້ຍ ເສຍໃຈເລີຍຂ້ອຍ. ດີ ດີ ຮ້ານຂ້ອຍດີວ່າຊັ້ນ. ດີໄປຊັ້ນນີ້ນະ ໃສ່ໄປບໍ່ພໍຮອດອາທິດປາຍ ຄືເກົ່າ ບໍ່ໄດ້ດອກ. ດີຢູ່ ມັນບໍ່ໄດ້ຮ້າຍ. ຄັນວ່າຮ້າຍກໍແມ່ນບໍ່ດີເນາະ. ເອົາຊະ ເອົາ ນ້ອງ ເອົາຖືໄວ້ຕິດຢ່າງອື່ນເດີ. ອັນນີ້ຊົງຊິບໍ່ໄດ້ລະພີ່ນ້ອງ ເພາະວ່າ ຕິດເກີບຂ້ອຍ. ມີຢູ່ບໍ່? ເອົາ ມັນບໍ່ຢູ່ດອກພີ່ນ້ອງເອີຍເນາະ ມັນງ່າເບິດຊີ້ແຫຼະ. ມັນຕ້ອງຫຍິບເລັມຂອບຢ່າງດຽວໂຕນີ້ນີ້ ວ່າຊິໃສ່ຜ້າໃບກໍຂາດ. ເອົາເນາະ ກໍບໍ່ເປັນຫຍັງພີ່ນ້ອງເອີຍເນາະ ໃສ່ໄປນີ້ແຫຼະ. ແຕ່ວ່າຕັດພາບມານີ້ກໍຕັ້ງແຕ່ເຂົ້າມາແຕ່ຫານ້ອງເພິ່ນ ຕັ້ງແຕ່ບໍ່ຊຽງເອົາຊື້ສະບູມາໃຫ້ເບິດເລີຍເນາະ. ເບິດແລ້ວບໍ່ສະບູ? ເບິດແລ້ວ. ເບິດແລ້ວ. ອໍ ໃຊ້ດີເດ້ສະບູໂຕນັ້ນນະເນາະ. ໂດຍ. ແລ້ວກໍບໍ່ໄດ້ເຂົ້າມາເລີຍພີ່ນ້ອງເອີຍເນາະ. ແລ້ວກໍນີ້ແຫຼະເນາະ ເຂົ້າມາຢ້ຽມມາຢາມເພິ່ນ ທາງນ້ອງເພິ່ນອີກນຳກັນອີກເທື່ອໜຶ່ງເນາະ. ກໍເພາະວ່າທາງມີທາງຜູ້ໃຫຍ່ເນາະ ຢູ່ທາງຝັ່ງໄທພີ່ນ້ອງເອີຍ ເພິ່ນໂທລົມມາຫຼິ້ນ ປະມານມື້ກ່ອນນີ້ແຫຼະ ມື້ຊືນນີ້ແຫຼະເນາະ. ເພິ່ນບອກວ່າ ຖ້າບໍ່ຊຽງຂຶ້ນມາເໜືອນີ້ ແວະມາຢ້ຽມຢາມອັບເດດທາງອັນນ້ອງສອນແດ່ເດີວ່າຊັ້ນ. ໂດຍ. ກໍໄດ້ແວະເຂົ້າມານີ້ແຫຼະເນາະ. ເພິ່ນວ່າຊິຊົດຊ່ອຍທາງນ້ອງສອນ ແຕ່ວ່າບໍ່ຮູ້ວ່າຊິຊ່ອຍແບບໃດພີ່ນ້ອງເນາະ. ແຕ່ວ່າເພິ່ນຢາກໃຫ້ທາງບໍ່ຊຽງນີ້ມາຣີວິວຄວາມເປັນຢູ່ທາງນ້ອງເພິ່ນນຳກັນອີກເນາະ. ເພາະວ່ານ້ອງເພິ່ນນີ້ຢູ່ນຳກັນກັບພໍ່ກັບລູກສອງຄົນ ໂອ້ ເຫັນກັນນີ້ແຫຼະພີ່ນ້ອງ. ນີ້ແຫຼະບ້ານເຮືອນຊານເນາະ. ເນາະ ສະບາຍດີເດີພີ່ນ້ອງເດີເນາະ. ເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າເນາະ. ຕອນນີ້ນີ້ເວລາເທົ່າໃດແລ້ວບໍ່ບຸນ ນາລິກາແຂນເຈົ້າ? ຊິບ່າຍ 2 ແລ້ວ. 2 ໂມງແລ້ວເນາະ ໄວດີດອກພີ່ນ້ອງເນາະ. ໂດຍ. ເອົາ ກະນີ້ແຫຼະພີ່ນ້ອງເນາະ ກະໄດ້ຍິນວ່າຈະມີການຮື້ມ້າງບໍ່ເຮືອນເຈົ້າ? ໂດຍ. ມື້ໃດເນາະ? ມື້ອື່ນ. ມື້ອື່ນ. ເອົາ ສະແດງວ່າບໍ່ຈັນຊິມາມື້ນີ້ບໍ່? ມ້າງມື້ອື່ນຊັ້ນບໍ່? ໂດຍ. ລາວມາ ຄັນລາວມາກໍມ້າງ ຄັນລາວບໍ່ມາ ກໍແຕ່ວ່າຕ້ອງຮື້ມື້ອື່ນເນາະ. ໂດຍ. ຈັກໂມງຫັ້ນນະ ຮື້ນະເນາະ? ປະມານແຕ່ເຊົ້າພຸ້ນແຫຼະ. ປະມານ 8 ໂມງ 9 ໂມງ. ເດືອນຊຸດໂຊນໄດ້ເນາະ. ໂດຍ. ຖ້າໃຫ້ລາວມາກ່ອນ ຖ້າລາວມາ. ຄືບໍ່ຖ້າທາງບໍ່ຈັນມາກ່ອນ? ໂດຍ ລາວຖ້າລາວກ່ອນ. ເພາະວ່າອັນທາງບໍ່ຈັນນີ້ມີງົບທີ່ຜູ້ໃຫຍ່ຊິຊ່ອຍເດ້ເນາະ. ໂດຍ. ດຽວໃຫ້ທາງບໍ່ຈັນມາກ່ອນກໍໄດ້ ມາເບິ່ງແຍງ ລໍເບິ່ງຫັ້ນແຫຼະ ລາງເທື່ອລາວມີຫຍັງເພີ່ມເຕີມ ລາງເທື່ອວ່າ ໂອ້ ໂຕນີ້ບໍ່ຮື້ ຫຼືວ່າໂຕນີ້ເນາະ. ໂດຍ. ເຮົາມີງົບແລ້ວ ເຮົາອະທິບາຍ ເຮົາໃຫ້ຄວາມລາຍລະອຽດນັ້ນ ຂັ້ນສູງນີ້ມັນຫຼາຍພີ່ນ້ອງເອີຍເນາະ ແຕ່ວ່າຖ້າເຮົາບໍ່ມີນີ້ ເຮົາເວົ້າມັນກໍບໍ່ຢາກຂຶ້ນປານໃດ. ເພາະສະນັ້ນໃຫ້ຜູ້ທີ່ເພິ່ນອັນນີ້ແຫຼະເວົ້າມັນຈັ່ງຊິໂອເຄເນາະ. ໂດຍ. ແຕ່ວ່າກໍໄດ້ຢູ່ ຄືບໍ່ຊຽງນີ້ກໍຈະອັນນີ້ແຫຼະ ນີ້ຜ້າກະຈາດໂຕນີ້ພີ່ນ້ອງ ຮື້ອອກໃໝ່ເບິດເລີຍນີ້ ຮື້ອອກ ຊື້ຜ້າກະຈາດມາໃຫ້ລາວໃໝ່ ປ່ຽນໃໝ່ໂຕນີ້ເນາະ. ໂດຍ. ຄັກເດ້ນີ້ ແຕ່ວ່າຖານນີ້ຊິບໍ່ແຂງແຮງ ກໍແຕ່ວ່າກໍໄດ້ຢູ່ ແຕ່ວ່າເຮົາປ່ຽນໂຕນີ້ນະ ຮື້ອອກແລ້ວກໍຕັດໂຕນີ້ອອກເນາະ ຜ້າກະຈາດກໍປະມານ 20 ແຜ່ນນີ້ແຫຼະ ປ່ຽນໃໝ່ໂລດ ເປັນຫຍັງເນາະ. ຮະ? ຜ້າໂຕນີ້ ບໍ່ມີ. ຮະ? ບໍ່ມີ. ບໍ່ມີຫຍັງ? ບໍ່ມີຜ້າ. ເອົາ ໄປ ດຽວເລາະເບິ່ງກ່ອນພີ່ນ້ອງເອີຍ ຣີວິວເລາະເບິ່ງກ່ອນ. ເອີຍ ເອົາ ກັບທາງບ່າວບຸນພານປ່າເຮົາ. ສະບາຍດີ ສະບາຍດີພີ່ນ້ອງ. ສະບາຍດີ. ມາຄືກັນ ຮ້ອນພີ່ນ້ອງ. ໄປເນາະ ພຸ້ນລະ ໂຕນີ້ບໍ່ນ້ອງ? ອັນນີ້ໄປເບິ່ງຖາມກ່ອນເດີ ອັນນ່າ ຊິຮື້ເຮືອນຄົວຊັ້ນບໍ່? ໂດຍ. ອໍ ຮື້ແລ້ວເຮັດໃໝ່ເນາະ. ໂດຍ. ໂອ້ ແດດແທ້ເນາະ ເຂົ້າຮົ່ມກ່ອນເນາະ. ແດດແຮງ. ໂອ້ຍ ພີ່ນ້ອງ ແດດຮ້ອນແຮງ. ມື້ນີ້ເຮັດວຽກບໍ່ມື້ນີ້? ເຮັດຕັ້ງແຕ່ເຊົ້າ ພັກຜ່ອນ. ເຮັດແຕ່ເຊົ້າ. ໂດຍ ຕັດຜົມແດ່. ພັກຜ່ອນ. ໂດຍ. ໂອ້ ມາແຕ່ເຮັດຫຼັງຄາໃໝ່ເນາະ. ໂດຍ. ເນາະ ອັນນີ້ກໍຕັ້ງໄວ້ຊື່ໆນີ້ເນາະ ເສົານີ້. ແຕ່ວ່ານັ້ນກໍເນາະ ເສົາເຮືອນນີ້ໂອເຄຢູ່ພີ່ນ້ອງ ແຕ່ວ່າຖານນີ້ຕິບໍ່ນັ້ນປານໃດ. ໃສອັນສວນມັນເຈົ້າຢູ່ໃສຊະເນາະ? ຢູ່ບ່ອນໂຮງງານ. ໂຮງງານໃກ້ໆນີ້ບໍ່? ໂດຍ. ເຂົ້າໄປໃນຫັ້ນບໍ່? ໂດຍ. ອໍ ມື້ນີ້ກໍໄປເຮັດຄືກັນບໍ່ມື້ນີ້ກໍ? ບໍ່ ບໍ່ໄດ້ເຮັດອີກຕອນແລງ ແດດແຮງ ພັກຜ່ອນກ່ອນ. ອໍ ຊ່ວງແລງໆພຸ້ນບໍ່ຈັ່ງໄປເຮັດ? ໂດຍ. ມື້ອື່ນກະຊິພາບ່າວບຸນບ້ານປ່າ ຊິໄປສວນກ້ວຍ. ສວນກ້ວຍຢູ່ໃສນະ? ຢູ່ໄກແຫຼະ ຢູ່ພຸ້ນ. ສວນກ້ວຍເຈົ້າເອງນີ້ບໍ່? ໂດຍ. ອັນຄັນນີ້ບໍ່ ຊຸມເຈົ້າຂີ່ກັນແຕ່ເກົ່າຫັ້ນ? ອັນນີ້ບໍ່? ຄັນນີ້ແຫຼະ. ທີ່ວ່າຊ້ອນກັນສາມສີ່ຄົນຫັ້ນໃດ໋? ໂດຍ. ໂອ້ ໂຫດເນາະ. ຍັງບໍ່ຢ້ານບໍ່ ບ່າວບຸນເຈົ້າ? ຢ້ານຢູ່ເດ້ ຢ້ານແບບວ່າລົ້ມນະ. ໂອ້ ເນາະ ລົ້ມລົງນີ້ ໂອ້ຍ ອັນເຈົ້ານັ່ງພຸ້ນບໍ່ ບ່າວບຸນ ມື້ນັ້ນນະ? ແມ່ນ. ອັນນັ່ງຢູ່ຕະແກງທາງໜ້ານີ້ບໍ່? ໜ້າເລີຍ. ເນາະ. ເບິ່ງວ່າເບິ່ງເຕັກລາວກ້ວຍສີ່ເຄືອຂ້າງຫຼັງ ລາວໄປນັ່ງໜ້າວະ. ໂອ້ຍ ເນາະ ເກີນໄດ໋ຊຸມເຈົ້ານີ້. ນ້ຳໜັກເກືອບ 200 ກິໂລ. ເອົາ ເພາະວ່າລົດນີ້ກໍຮັບນ້ຳໜັກໄດ້ຫຼາຍເນາະ. ໂດຍ. ກິນອັນນັ້ນແລ້ວບໍ່ເນາະ? ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໄດ້ຫຍັງກິນ? ກິນໝີ່. ກິນໝີ່. ຕົ້ມໄຂ່. ໂອ້ ໂອ້ຍ ທາງອ້າຍກໍບໍ່ມີຫຍັງແລ້ວ ມີແຕ່ໝີ່ຫັ້ນແຫຼະມື້ນີ້ກະ. ໂດຍ. ຊິເອົາໝີ່ແລ້ວມາໃຫ້ຕົ້ມຄືເກົ່າຫັ້ນແຫຼະ. ໄຟຍັງຫຼັບແລ້ວບໍ່ ຫຼືວ່າຍັງຈູ່ຢູ່? ຫຼັບແລ້ວ. ຫຼັບແລ້ວ. ໂດຍ. ມອດແລ້ວເນາະ. ໂດຍ. ເນາະ ຄືວ່າມີອັນຜູ້ສາວມາຫາບໍ່ ຫຼືວ່າອັນນີ້ເຈົ້ານະ? ບໍ່ມີຜູ້ສາວ. ເອົ້າ ເຫັນໃນຄລິບຄືວ່າມີຜູ້ສາວຢູ່ນະ. ບໍ່ແມ່ນຜູ້ສາວ ໝູ່ ໝູ່ກັນ. ອັນມາຫາເຈົ້າມື້ນັ້ນຫັ້ນໃດ໋? ໂດຍ. ອໍ ໃຜນະ? ອີຫຼ້ານ້ອຍກັບ ຈັກເອື້ອຍຫຍັງຜູ້ໜຶ່ງນະ ເອື້ອຍຫຼ້ານ້ອຍກັບ ບໍ່ຮູ້ຈັກຊື່ລາວ. ອໍ ເອົາ ເປັນໝູ່ກັນຊັ້ນບໍ່? ໂດຍ. ຮູ້ຈັກກັນຊັ້ນບໍ່ເນາະ? ໂດຍ ຮູ້ຈັກບ່າວບຸນ ບ່າວບຸນພາມາຢູ່ນີ້. ບ່າວບຸນຮ້ອງລາວ ເອົາມາຫຼິ້ນເນາະພີ່. ແຕ່ວ່າກ່ອນໜ້ານີ້ຮູ້ຈັກກັນຢູ່ບໍ່? ບໍ່. ອໍ ກະຮູ້ຈັກກັນຊ່ວງນີ້ບໍ່? ໂດຍ. ອໍ 18 ລະ. 18 ເນາະ. ໂດຍ. ອາຍຸ 18 ປີ ແລະ ທາງນ້ອງຫຼ້ານ້ອຍນີ້ 22 ເນາະ. ໂດຍ. ປີ ຖືວ່າບໍ່ຫ່າງ ບໍ່ນຳກັນປານໃດເນາະ. ໂດຍ. ໄປຫາເພິ່ນອີກຢູ່ບໍ່? ໄປຊ່ອຍນັ້ນເຮືອນລາວ ອັນນັ້ນຢູ່ ອັນຄືວ່າທາງພໍ່ລາວກໍແອ້ມຫຍັງ ເຕະກັນເຈີນກັນຫຍັງຢູ່. ໄປບໍ່? ໄປຫຼິ້ນບໍ່? ບໍ່ລະ ພັກຜ່ອນ. ພັກຜ່ອນ. ເມື່ອຍຫັ້ນເດ້ ເນາະ. ມານັ່ງພີ້ກ່ອນກໍໄດ້ເນາະ. ໂດຍ. ກ່ອນກໍໄດ້ເນາະ. ມັນກະຕຸກນ້ຳຫຍັງນີ້? ນ້ຳເຕົ້າ. ນ້ຳເຕົ້າມາແຕ່ໃສນີ້ນະ? ນ້ຳເຕົ້າເຮືອນເຮົາເອງ. ມັດເມົາເລີຍ. ຮະ? ມັດເມົາເລີຍ. ໂອ້ ອັນຂອງໃຜນີ້ນະ? ຂອງພໍ່ເຈົ້າບໍ່? ໂດຍ. ໂອ້ ມັນມີຫຍັງຢູ່ໃນນີ້ເນາະ? ນ້ຳ. ນ້ຳເຮັດຫຍັງເດ້? ນ້ຳກິນ. ນ້ຳກິນເຮົານີ້ບໍ່? ໂດຍ. ຍົກກິນລາວເບິ່ງ. ລອງເບິ່ງຢູ່ ສາທິດລາວເບິ່ງແດ່. ເອົາ. ອັນນີ້ ອັນນີ້ ຄັກຢູ່ເນາະນີ້. ໂອ້ຍ ຈົນຊິເຢັນແລ້ວນີ້ເນາະ. ເຢັນ. ເຢັນນະ ຈຶ່ງເອົາມາໃສ່ແບບນີ້ນະ. ເອີ ແຕ່ວ່ານ້ຳເຕົ້ານີ້ກິ້ວຄັກເນາະ. ມີຈັກໜ່ວຍເນາະ? ມີໜ່ວຍໜຶ່ງກັບສອງໜ່ວຍຢູ່ໄຮ່ນັ້ນ. ຢູ່ນີ້ໜ່ວຍໜຶ່ງ ຢູ່ໄຮ່ໜ່ວຍໜຶ່ງ. ໂດຍ. ໂອ້ ເນາະ ໂອ້ ສະອາດເດ້ເນາະ ຂ້າງໃນນີ້ຂາວຄັກຈັງເນາະ. ເອົາໂຈ້ເລີຍນີ້ ໃຄກວ່າກະຕຸກນ້ຳເດ້ເນາະ. ໂດຍ. ຄັນກະຕຸກນ້ຳນີ້ຂຽວເຫຼື້ອມມາບໆເດ້ນີ້. ໂດຍ. ອັນນີ້ບໍ່ມີ ອັນນີ້ນີ້ຂາວຈູນພູນເລີຍທາງໃນນີ້. ໂດຍ. ເອົາ ລອງເບິ່ງອີກດູຫະ. ເຮັດຊີດູ ເຮັດຊີ ເຮັດຊີແບບວ່າມັນເມົານະ. ເຮັດ ໂອ້ ມັນບໍ່ໄຫວແລ້ວ ອີ່ມແລ້ວເດ້ ເນາະ. ເອົາອີກບາດໜຶ່ງນະ. ເຈີແລ້ວນີ້ ເຈີຈຸດໜັກແລ້ວນີ້. ເອີ ຕົ້ມນ້ຳເນາະ ເອົາສາຍຢາງໄດ້ມາມັດໃສ່ເນາະ ຫ້ອຍຈັ່ງຊີ້. ໂດຍ. ອັນໂທລະສັບເດ້ ເປັນໄດ້ ຍັງຫຼິ້ນໄດ້ປົກກະຕິຢູ່ບໍ່ເນາະ? ປົກກະຕິ. ແຕ່ວ່າບໍ່ປົກກະຕິກໍຄືເນັດນີ້ແຫຼະເນາະ. ໂດຍ. ໂດຍ. ຖ້າຂາດເນັດນີ້ແມ່ນຫຼິ້ນບໍ່ໄດ້ເນາະ. ໂດຍ. ຟັງແຕ່ເພງຊື່ໆ ເພງໂຫຼດເອົາ. ເອີ ເອົາ ຟັງໃນຢູທູບນີ້ບໍ່ໄດ້ບໍ່? ບໍ່ໄດ້ ບໍ່ມີເນັດ. ເດືອນໜຶ່ງນະ ສະໝັກເປັນເດືອນໂລດ ເປັນຫຍັງ? ເດືອນໜຶ່ງປະມານ 200,000 ປາຍນີ້ແຫຼະ. ຊິມີເງິນມາແຕ່ໃສນະ ສະໝັກລະ. ເອີ ເດືອນໜຶ່ງເອົາໄວ້ໃຊ້ຄ່າຈ່າຍຄ່ານັ້ນຄ່ານີ້ສະບາຍ. ໃຊ້ຕະຫຼອດບາດຊິມີ. ຄັນວ່າເຈົ້າເຕີມເນັດໃນເດືອນໜຶ່ງນີ້ ອັນເທື່ອ 10,000 ໃຊ່ບໍ່? ເອີ. ຫຼິ້ນໄດ້ຈັກມື້? ສອງມື້ໝົດ. ສອງມື້. ມື້ໃດທີ່ຢາກຊິເບິ່ງອີ່ຫຼີຫັ້ນກໍເຕີມເອົາ 10,000. ມັນກໍຂຶ້ນຢູ່ກັບອັນນ່າ ເຮົາເບິ່ງຄືກັນຫັ້ນແຫຼະເນາະ. ໂດຍ. ໂອ້ ເຮົາກໍຢາກໄປເຫັນຢູ່ອັນນ່າ ທາງສວນໝ່ອງປູກມັນເຈົ້ານະ ຍັງບໍ່ທັນໄດ້ເຫັນຈັກເທື່ອຢູ່. ຕອນແລງຊັ້ນບໍ່ ເຈົ້າຊິໄປເບິ່ງນະເນາະ ມື້ນີ້ບໍ່? ໂດຍ. ທາງອັນບ່າວບຸນນີ້ເຄີຍ ເຈົ້າເຂົ້າເຄີຍໄປບໍ່? ບໍ່ ມີແຕ່ບ່າວເຜິ້ງ. ມີແຕ່ບ່າວເຜິ້ງກັບເຂົາອັນບ່າວອັນ ອັນນີ້ເດ້ເນາະ. ແມ່ນ. ບ່າວເຜິ້ງ. ແຕ່ວ່າເປັນໝ່ອງສວນຂອງເຈົ້າເອງເລີຍຊັ້ນບໍ່ນ້ອງ ອັນນີ້ນະ? ໂດຍ. ແຕ່ວ່າເຮັດນີ້ຄືມີແຕ່ເຈົ້າເຮັດຄົນດຽວຊັ້ນບໍ່? ຖ້າວ່າໄດ້ເປັນມັນເປັນຫົວເປັນຫຍັງມາ ໄປຄ້າຂາຍກະເຈົ້າໄດ້ຄົນດຽວເນາະ? ໂດຍ ເອົາແຮງຄົນດຽວ. ເອົາແຮງຄົນດຽວເນາະ. ໄດ້ກໍຊ່ຳໄດ້ນັ້ນແຫຼະ ຢາກຕາຍ ຢາກຕາຍເມື່ອຍ. ຍັງເອົາແຮງໝູ່ອີກ ກໍໄດ້ກໍຊ່ຳບໍ່ໄດ້ໄດ້ແລ້ວ ຊື້ເຂົ້າກິນອີກ ຊື້ເຂົ້າແປງລົດ ແລະໃສ່ຫຍັງນະ ໃສ່ລີນນະ ລີນຫາກໍໃສ່ມື້ວານນີ້. ປ່ຽນລີນບໍ່? ເອີ ໃສ່ລີນມັນກໍ 100,000 ແລ້ວ ປ່ຽນ ປ່ຽນລີນນະ 100,000 ເນາະ. ໂດຍ. ເອີ. ຫັ້ນບໍ່ໄດ້ປ່ຽນ ມັນກໍຕາຍລົດ ຫຼາຍ ບໍ່ໄດ້ແລ້ວ ຄັນບໍ່ມີດິນນີ້. ໂດຍ. ເຊັກຕະຫຼອດແຫຼະເນາະ. ໂດຍ. ປະມານ 2 ອາທິດ 3 ອາທິດເຊັກກ່ອນ. ບາງເທື່ອກໍອາທິດໜຶ່ງ ຄັນຂຶ້ນພູຕະຫຼອດ ທາງເຮົາໄປກັບບ່າວເພິ່ງນັ້ນ. ເພາະວ່າມັນເຜົາຜານຕະຫຼອດເດ້ເນາະ. ໂດຍ. ຖ້າບໍ່ໄດ້ເຊັກຕາຍລົດນີ້ກໍພໍແຮງ ຮອດ 2 ລ້ານພຸ້ນແຫຼະແປງ 3 ລ້ານ ມີເງິນມາແຕ່ໃສ. ປູກມັນແລ້ວກໍມີກ້ວຍເປັນຂອງຕົວເອງອີກເນາະ. ໂດຍ. ດີໆໆ ພີ່ນ້ອງເນາະ. ອັນທາງອັນພໍ່ເຈົ້າໄດ້ຊັ້ນ ເຮັດຫຍັງຊັ້ນເນາະ? ເຮັດໄຮ່. ເຮັດນຳກັນບໍ່? ໂດຍ. ເຮັດໄຮ່ປູກເຂົ້ານີ້ບໍ່? ໂດຍ. ໃຊ່ລາວໄປໃສຊະພໍ່ເຈົ້າ? ພຸ້ນ ໄປພຸ້ນ ເມົາແລ້ວ ກິນເຫຼົ້າ ເມົາແລ້ວ ລາວກິນເຫຼົ້າ. ເມົາອີກແລ້ວ. ແຕ່ຄັນຊິເວົ້າກັນນັ້ນແຫຼະ ມີແຕ່ອາໄສເຈົ້າຫັ້ນແຫຼະເນາະ. ໂດຍ. ເຖິງພໍອົດທົນສູ້ເອົາແຫຼະ ເບິ່ງແຍງລາວຫັ້ນແຫຼະ ບໍ່ປະບໍ່ຖິ້ມ ເບິ່ງລາວເດີນ້ອງເດີ. ໂດຍ. ໄດ້ກິນແລ້ວໄດ້ພໍ່ເຮົາເນາະ. ໂດຍ. ຄ່ອຍບອກຄ່ອຍສອນເຮົາແຫຼະ ນີ້ໄດ໋ ເພິ່ນກໍເປັນພໍ່ເຮົາ ມາຄ່ອຍບອກຄ່ອຍນັ້ນບອກອາລົມລາວ ຄັນວ່າລາວອັນນັ້ນກໍດີເນາະ. ໂດຍ. ຢູ່ນີ້ແຫຼະພີ່ນ້ອງເອີຍ ລາວກໍຢູ່ເຮືອນຫຼັງນີ້ແຫຼະເນາະ. ໂດຍ. ຄັນວ່າໄດ້ລູກໄດ້ເມຍ ຫຼືວ່າມີຄອບຄົວນີ້ ກໍຊິແມ່ນປັກຫຼັກປັກຖານຢູ່ນີ້ເລີຍເນາະ. ໂດຍ. ເຮືອນເຈົ້ານີ້ດີໄດ໋ນ້ອງເອີຍ ເພາະວ່າຕິດທາງໃຫຍ່ເດ້. ໂດຍ. ອະນາຄົດນີ້ ນີ້ແຫຼະນີ້ພີ່ນ້ອງ ເກີດມີອະນາຄົດມີເງິນມີຫຍັງສ້າງຫາໄດ້ນີ້ ເປີດຮ້ານຄ້າຮ້ານຂາຍເນາະ. ໂດຍ. ໄດ້ສະດວກສະບາຍເລີຍເດ້ນີ້. ໂດຍ. ຄັນວ່າຄືຢູ່ໃນພຸ້ນນີ້ຊິອີກແນວໜຶ່ງ ຢູ່ນອກພີ້ນີ້ຖືວ່າຄັກຢູ່. ໂດຍ. ອະນາຄົດນີ້ໄດ້ອີ່ດອກເຈົ້ານີ້ ເພາະວ່າເຈົ້າເປັນຄົນຂະຫຍັນ ແລ້ວກໍເປັນຄົນທີ່ຈະບໍ່ຄ່ອຍສຸງສິງກັບໝູ່ປານໃດດອກເບິ່ງນີ້ເນາະ. ໂດຍ. ມີແຕ່ວ່າຕັ້ງໃຈແຕ່ເຮັດວຽກເຮັດງານ. ໂດຍ. ຍຶດໝັ້ນໃນຕົວເອງລາວ. ໂດຍ. ຄືຄ້າຍໆວ່າເພິ່ນຮ້ອງວ່າສ້າງພື້ນຖານໃຫ້ຕົວເອງນີ້ແຫຼະ ມັນຈະເປັນຜົນດີເບິດທີ່ສຸດເລີຍສຳລັບມະນຸດເຮົານະ ສ້າງພື້ນຖານໄວ້. ໂດຍ. ໃຫ້ມີຄວາມຂະຫຍັນ ແລ້ວກະຄ້າຍໆວ່າເຮົາຢາກໄດ້ນະ ເຮົາກໍສ້າງພື້ນຖານເຮົາເອົາ. ໂດຍ. ໂດຍມີຄວາມຕັ້ງມົກຕັ້ງໃຈຫັ້ນນະ. ໂດຍ. ບັດມັນໄດ້ມາແລ້ວກະ ມັນກະ ເຮົາກໍມີກຳລັງໃຈ. ໂດຍ. ຄືເຈົ້າເຮັດມັນນີ້ຄືກັນ ເຈົ້າເມື່ອຍຢູ່ໃດ ແຕ່ວ່າບັດຜົນອອກມາ ມັນເຫັນມັນໄດ້ ມັນກະມີກຳລັງໃຈ. ໂດຍ. ມີແຮງ ເຮົາມີແຮງຕາມມັນນີ້. ດີແລ້ວ ດີແລ້ວເນາະ. ໂດຍ. ຖ້າເຮົາບໍ່ເຮັດນີ້ ບໍ່ຮູ້ວ່າໃຜຊິຊ່ອຍໄດ້ເນາະ. ໂດຍ. ຖ້າເປັນຄົນເລ່ລ່ອນ ຫຼືວ່າໄປພຸ້ນໄປພີ້ນີ້ ໄປຫາຫຼິ້ນຫາທ່ຽວໄປຕະຫຼອດນີ້ ໂອ້ຍ ຍາກເດ້ພີ່ນ້ອງເນາະ. ໂດຍ. ແລ້ວຢູ່ພີ້ກໍພໍໄດ້ເຮັດວຽກໃນຄອບຄົວເຈົ້າຫັ້ນແຫຼະເນາະ. ໂດຍ. ຄືວ່າອັນເວົ້າບຸນທາງສາລະວັນວ່າຈະ ເຈົ້າເມືອເຮັດນານຳຊິບໍ່? ເຈົ້າຊິເມືອຢູ່ບໍ່? ເມືອຢູ່ ເມືອລອງເບິ່ງໄຖໄດ້ບໍ່? ໄຖນາເນາະ. ໂດຍ. ດຳນາ ໂອ້ ເອົາ ບໍ່ສອນຊິເມືອບຸກບ້ານໂຄກໃຫຍ່ແລ້ວນີ້ພີ່ນ້ອງເອີຍ. ໄດ້ຢູ່ດອກ ຄົນກ້າມໃຫຍ່ເນື້ອຊີ້ນີ້ບໍ່ຍາກດອກ ເພິ່ນວ່າຢາກເມືອເນາະ. ອັນທາງວ່າບຸນເພິ່ນຖາມແບບຊີ້ບໍ່? ເຈົ້າຊິເມືອບໍ່? ໂດຍ ເມືອລອງເບິ່ງວ່າຊິໄຖໄດ້ບໍ່ນາລາວ. ຄັນວ່າອັນນັ້ນກໍຊ່ວງລົງນາເນາະ. ໂດຍ. ຊ່ວງລົງນາກໍເມືອ. ໂອ້ ຄັກແລ້ວເນາະ ເມືອພຸ້ນແຫຼະ ພໍ້ຜູ້ສາວບ້ານໂຄກ ແລ້ວໄປຊິເອົາເມຍຢູ່ພຸ້ນເລີຍລະບັດນີ້. ຮຽບຮ້ອຍແລ້ວບາດນີ້ພີ່ນ້ອງ. ເຈີສາວລາວຢູ່ລຸ່ມພຸ້ນຮຽບຮ້ອຍແລ້ວເນາະ. ໂດຍ. ບໍ່ຢາກມາເລີຍແຫຼະບາດນີ້. ເອົາເນາະ ລຸ້ນນຳກັນພີ່ນ້ອງເອີຍ. ແຕ່ວ່າວຽກງານຢູ່ພີ້ເບິດແລ້ວກໍລອງເມືອໄປພຸ້ນເນາະ ເປີດໂອກາດໃຫ້ຕົວເອງນຳ. ໂດຍ. ລອງປັບປ່ຽນ ເພິ່ນຮ້ອງວ່າແນວທາງໃໝ່ໆ ຕ່າງໄປຫາທ່ຽວນຳເນາະ. ໂດຍ. ຫຼາຍບ້ານຫຼາຍເມືອງ. ໂດຍ. ຢູ່ແຕ່ຈຸດມຸມເກົ່ານີ້ ມັນກໍຄືເວົ້າຫັ້ນແຫຼະເນາະ ມັນກໍເສົ້າກໍໝອງ. ໂດຍ. ໄປຫຼາຍມຸມຫຼາຍແຈເບິ່ງ ໄປເລື້ອຍໆ ຊີວິດອາຊີບ. ໂດຍ. ເຄີຍເຮັດໂຮງງານໂຮງຫຍັງຢູ່ບໍ່ເນາະ? ໄປຮັບຈ້າງຮັບຫຍັງເຈົ້ານີ້? ເຄີຍຄືກັນ. ສ່ວນຫຼາຍນີ້ເຮັດງານຫຍັງເນາະ? ງານທີ່ເຂົາກໍ່ສ້າງ ເຮັດເສົາເຮັດຫຍັງນີ້. ເທເສົາເທຫຍັງນີ້ບໍ່? ໂດຍ. ງານກັບກຳມະກອນເນາະ? ໂດຍ. ໂອ້ ເທເສົາ ມ້າງທໍ່ ມ້າງເສົາ ມ້າງຫຍັງ ມັດເຫຼັກມັດຫຍັງ. ເປັນເບິດຊຸມນີ້ເນາະ? ເປັນ. ກໍ່ເດ້ຊະເນາະ? ກໍ່ບໍ່ຮູ້ແຫຼະ ບໍ່ເຄີຍກໍ່. ກໍ່ແລ້ວກໍເຮັດງານດິນບລັອກ ສາກປູນຈັ່ງຊີ້ນະ ເຮັດໄດ້ຢູ່ບໍ່? ບໍ່ໄດ້ແຫຼະ ບໍ່ເຄີຍ. ໄດ້ແຕ່ມັດເຫຼັກ ແລ້ວກໍພວກຫຼໍ່ເສົາເນາະ? ໂດຍ. ມ້າງປອກທໍ່ ແລະມ້າງປອກເສົາ ແລ້ວກໍເທ. ໂອ້ ເທປູນ ແລ້ວກໍສຸມປູນ. ໄດ້ໝົດ. ນີ້ຖືວ່າໄດ້ເບິດເລີຍເນາະ? ໂດຍ. ງານຂອງເພິ່ນເນາະ. ໂດຍ. ເຮົາເວົ້າເດ້ເນາະ ໄປໃສກໍຖ້າຂະຫຍັນມັນກໍໄດ້ເບິດຫັ້ນແຫຼະເນາະ. ໂດຍ. ງານສິ່ງທີ່ເຮົາຢາກເຮັດ. ໂອເຄເນາະ. ເອົາ ໂດຍ ສະເບິ່ງ ໄປເຊີງອັນ ໄປເອົາອັນນີ້ກ່ອນ ມີໄມ້ກ່ອນເນາະ. ໂດຍ. ໂອ້ ໃສ່ແຕ່ນ້ຳເຕົ້າເນາະ ນີ້ແຫຼະ. ໂດຍ. ອັນນີ້ເກືອບເລີຍ. ໂດຍ. ວິຕາມິນນີ້ແຫຼະ ບໍ່ເຊີງກໍເອົາໄວ້ຕົ້ມເດີນ້ອງເດີ. ໂດຍ. ເອົາ ໃຈຫຼາຍໆ. ໂອ້ຍ ເອົາເນາະ ມີແຕ່ວ່າລຸ້ນທາງນີ້ບາດນີ້ເນາະ ບ້ານເຮືອນຊານເຮົານີ້ ພີ່ນ້ອງ ຊິໄດ້ລຸ້ນ ໂດຍ. ມາແບບໃດ ເອົາ ເດີນ້ອງເດີ ໂດຍ ກ່ອນກໍໄດ້ເນາະ. ໂດຍ. ເອົາແວະມາຢ້ຽມຢາມເນາະ. ໂດຍ ຂອບໃຈຫຼາຍໆເດີ. ໂດຍ ເອົາ ໃຊ້ໄມ້ບໍ່ຊຽງ ເພາະວ່ານີ້ແຫຼະ ເຮົາກໍເຮັດວຽກໜັກ ແລ້ວຕອນແລງຈັ່ງວ່າ ຄັນມີເວລາຊິເຂົ້າໄປເບິ່ງສວນມັນລາວ ພີ່ນ້ອງ ໄປເບິ່ງນຳກັນ. ເອົາ ຕາມນັ້ນລະພີ່ນ້ອງເນາະ ແວະ ແລ້ວກໍພູດຄຸຍ ຖາມຊີວິດລາວເນາະ ປະຈຳວັນນຳກັນອີກເນາະ ສຳລັບທາງນ້ອງສອນ ຢູ່ກັບພໍ່ກັບລູກສອງຄົນພີ່ນ້ອງເອີຍ ພໍ່ກໍເຖົ້າແລ້ວເນາະ ເຮັດຫຍັງກໍບໍ່ເປັນ ກິນແຕ່ເຫຼົ້າຢ່າງດຽວວ່າຊັ້ນເນາະ. ເວົ້າກໍບໍ່ໄດ້ພີ່ນ້ອງເອີຍເນາະ ລາວກໍເຖົ້າແລ້ວ ເວົ້າຫຼາຍກໍຜິດອີກເດ້ພີ່ນ້ອງເອີຍເນາະ. ເພາະສະນັ້ນເຮົາກໍມີແຕ່ດູແລເອງແຫຼະເນາະ ສ້າງພື້ນຖານຕົວເອງໃຫ້ແຂງແຮງ ໄປໃສມາໃສກໍຄົນອື່ນຈັ່ງຊິບໍ່ວ່າເຮົາເນາະ. ດີແຕ່ວ່າລາວຍັງຍຶດໝັ້ນໃນຕົວເອງລາວຫັ້ນແຫຼະພີ່ນ້ອງ ວ່າຕ້ອງເຮັດຫຍັງກໍຕ້ອງສ້າງໃຫ້ໄດ້ ຕ້ອງສູ້ເນາະ ມື້ໃດວັນໜຶ່ງລາວກໍຊິດີນະພີ່ນ້ອງເນາະ. ນີ້ຄືຄວາມຂະຫຍັນຂອງລາວເນາະ. ໄປ ຕາມນັ້ນແຫຼະ ບໍ່ຊຽງກໍຊິໄດ້ລ່ຳລາໄປອີກຄືເກົ່າຄືເດີມເດີພີ່ນ້ອງເນາະ. ດຽວພົບເຈີກັນໃນຄລິບໜ້າເນາະ. ຄລິບນີ້ກໍບາຍບາຍເນາະພີ່ນ້ອງເນາະ. ຢູ່ດີມີແຮງ ລ່ຳລວຍ ສຸກກາຍສຸກໃຈ ເບິດສຸຂູສຸຄົນ. ບາຍບາຍເດີພີ່ນ້ອງເດີ.